ສະບາຍດີທຸກຄົນ ມາເຈີກັນອີກແລ້ວກັບສະຫວັນນະເຂດ EP 2. ມື້ນີ້ເຮົາກໍກຳລັງຊິໄປລາວຈະເລີນເນາະ ຊິເປັນຈັ່ງໃດໄປເບິ່ງກັນ. ແລະກ່ອນຊິໄປເຮົາກໍຊິມາແວະເບິ່ງສວນ ສວນນີ້ກໍຊິເປັນສວນເອື້ອຍ ຫຼືວ່າໝູ່ຂອງເຮົາທີ່ໄປຮັບເຮົານັ້ນເອງ. ເປັນສວນທີ່ລາວຊື້ໃໝ່ ລາວກໍຊິມາອວດວ່າ ເປັນໃດງາມບໍ່ ຂໍແດ່ເດີໝາກມ່ວງ. ລາຄາກໍຊິບໍ່ແພງເນາະ ດິນແຖວນີ້ບໍ່ແພງ. ອັນນີ້ກໍຄືເຈົ້າຂອງສວນ. ໃນການໄປໃນຄັ້ງນີ້ ເຮົາກໍຊິຂີ່ຟີລາໂນຄັນນີ້ໄປເນາະ ແລ້ວເຮົາກໍນັດກັບໝູ່ສ່ວນໜຶ່ງໄວ້ແລ້ວຢູ່ທາງນັ້ນ ກໍຊິປະມານນີ້ເນາະ. ແລະແລ້ວເຮົາກໍມາເຖິງແລ້ວ ລາວຈະເລີນເນາະ. ອັນນີ້ກໍຊິເປັນຄັ້ງທີສອງທີ່ເຮົາເຄີຍມາ ເຮົາເຄີຍມາແລ້ວ ແຕ່ກະໂດນ ປະມານ 2-3 ປີທີ່ແລ້ວເນາະ. ຕອນນີ້ກໍຊິປ່ຽນໄປຫຼາຍ ແລະກະງຽບ ແລະຈາກສັງເກດທີ່ເຫັນ ກໍມີຄົນໄທເນາະ ທີ່ມັກມາທ່ຽວຫຼາຍຢູ່ໃດ໋ທຸກຄົນ. ແລະແລ້ວເຮົາກໍມາພໍ້ໝູ່ທີ່ເຮົານັດໄວ້ເນາະ ກໍຄືອີ່ມແລ້ວ ເພິ່ນບອກວ່າເພິ່ນກິນລ່ວງໜ້າໄປກ່ອນແລ້ວ ຄືນາງຫິວເຂົ້າແຮງ ຄືນາງໄປຢືດຜົມມາ ນາງບອກນາງກິນເຂົ້າແຕ່ເຊົ້າແລ້ວ ກໍເລີຍກິນລ່ວງໜ້າໄປກ່ອນເລີຍ. ແລ້ວເຮົາຊິໄດ້ຍ່າງລົງໄປແຖວແຄມຂອງພຸ້ນເນາະ ລົງໄປເບິ່ງບັນຍາກາດແຖວນັ້ນ ລົງໄປກິນເຂົ້າຢູ່ຫັ້ນເລີຍ. ແລ້ວເຮົາກໍໄດ້ນັ່ງຖ້າຜູ້ທີ່ຊື່ເຈ້ຄູນໄປຊື້ກັບເຂົ້າ ໄປຊື້ຕິ່ມຊຳເນາະ ເພາະວ່າທັງສາມຄົນກໍຄືກິນຄະລຳກັນເບິດສາມເນາະ ຄືເຮັດດັງໃໝ່ກັນເບິດສາມເລີຍ ຄະລຳກັນ ສວຍກໍຕ້ອງສວຍພ້ອມກັນ ເຮັດຫຍັງກໍຕ້ອງເຮັດພ້ອມກັນ. ແລະເພິ່ນກໍຊິມີການຫຼິ້ນດົນຕີສົດ ແຕ່ເຮົາບໍ່ສາມາດເປີດສຽງໄດ້ ເນື່ອງຈາກຕິດລິຂະສິດເນາະ. ສ່ວນລາວຈະເລີນນີ້ ເຮົາຮູ້ສຶກວ່າເພິ່ນຫາກະເຮັດໄດ້ປະມານບໍ່ກີ່ປີເອງ. ກໍເປັນແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງຂອງສະຫວັນນະເຂດເນາະ ສຳລັບໃຜທີ່ມາ ກໍສາມາດລອງມາໄດ້ ຫຼື ມາກັນຫຼາຍໆເດີທຸກຄົນ. ເຮົາກໍຊິເລີ່ມຍ່າງລົງໄປເລາະແຖວແຄມຂອງ. ສະໄໝກ່ອນ ແຕ່ສະໄໝເຮົາເປັນນັກຮຽນ ເຮົາກໍມັກມາແລ່ນແຖວນີ້ ແຕ່ດຽວນີ້ຮູ້ສຶກວ່າມັນ ແລະນີ້ກໍຊິເປັນພາກສ່ວນແຄມຂອງ ຂອງລາວຈະເລີນເນາະ. ເວົ້າຜິດອັນໃດກໍຂໍໂທດເດີທຸກຄົນ. ກໍຊິປະມານນີ້. ແລະນີ້ຄືເຮົາກໍຊິໄດ້ສັ່ງນ້ຳໃບບົວບົກ ຫຼື ນ້ຳຜັກໜອກ ຄືແຊບແຮງ. ເອົາຕະຫຼັກເສື່ອມສະປອນ ການຕະຫຼາດເຂົາກໍດີ. ບັນຍາກາດກິນເຂົ້າ ກ່ອນກັບ ເຮົາກໍຊິປະມານນີ້ ຊິງຽບໆ ຊິວັງເວງແດ່ທຸກຄົນ. ກໍເລີຍມາລອງຖ່າຍຮູບຫຼິ້ນ ໃຫ້ເຈ້ຖ່າຍໃຫ້. ກໍຊິປະມານນີ້ ໄປກັນແລ້ວເດີທຸກຄົນ ຕິດຕາມ EP 3 ເຈີກັນທີ່ສະເຄິນໃຕ້ເດີ ບາຍບາຍ.